ມື້ນີ້ເນາະ ເຮົາໄດ້ພາຄົນບ້ານນອກມາພົບກັບແມ່ເຖົ້າ ມາເຊີໄພຣສ໌ເພິ່ນ. ເດ້ ແມ່ເຖົ້ານະ ແມ່ ເບິ່ງຜູ້ໃດນີ້ນະ. ສະບາຍດີ ສະບາຍດີ. ໂອ້ ປານນັ້ນເຫັນຕົວຈິງເນາະ. ແຟນຄລັບນຳເບີໜຶ່ງຢູ່ບ້ານແລ້ວນີ້ນະ. ໂອ້ ແມ່ມາແຕ່ໃສເນາະ? ມາແຕ່ ມິນນີໂຊຕາເນາະ. ແມ່ນ. ໂອ້ ເພິ່ນນ້ອຍ ເພິ່ນເລົ່າໃຫ້ຟັງຢູ່. ໂດຍ ເປັນຈັ່ງໃດໄປຢູ່ພຸ້ນນະ? ມ່ວນຫຼາຍ. ມ່ວນເນາະ. ແຕ່ແມ່ຢາກຫາ ຈະກັບມາຫາລູກຫຼານ. ໂອ້ ແມ່ນໆ ຄິດຮອດ ປີຫຼາຍກ່ອນ. ໂອ້ ໄປຢູ່ອາເມລິກາ 2 ປີເນາະ. ແມ່ນ. ໂອ້ ດຽວນີ້ກັບມາຢູ່ບ້ານເຮົາລະ. ໂດຍ. ໂອ້ ຍັງຊິມີແຜນກັບໄປອີກຢູ່ບໍ່? ຈັກແຫຼະ ຄິດເບິ່ງກ່ອນ ຄິດເບິ່ງກ່ອນເນາະ. ຢູ່ບ້ານເຮົາກະນີ້ແຫຼະເນາະ ມີຄວາມສຸກຄືກັນ. ແມ່ນ. ລູກປານໃດຊິກັບ? ຍັງບໍ່ຮູ້ເທື່ອ ເພາະວ່າເຮົາຫາກໍມາໄດ້ເດືອນໜຶ່ງ. ແມ່ກໍຕິດຕາມຢູ່ ລູກມາ. ບໍ່? ໂອ້ ຮູ້ໝົດທຸກຢ່າງເລີຍ. ໂອ້ ຂອບໃຈຫຼາຍໆ ນ້ອຍເພິ່ນເວົ້າໃຫ້ຟັງຢູ່. ໂດຍ. ໂອ້ ໄປຢູ່ພຸ້ນກໍມີແຕ່ເບິ່ງຫຼານເນາະ. ແມ່ນ. ໂອ້ ແມ່ກໍຍັງແຂງແຮງຢູ່ເນາະ. ບໍ່ປານໃດ. ພໍໄປໄດ້. ໂອ້ ແມ່ໄທບ້ານໃດ? ປາກຊັນ. ໄທປາກຊັນ. ໂອ້ ມາຢູ່ວຽງນີ້ດົນແລ້ວບໍ່? ບໍ່ໄດ້ຢູ່ນີ້. ລູກສາວຢູ່ ລູກສາວຢູ່ນີ້. ໂອ້ ແມ່ມາພັກເຊົາຊື່ໆ. ພັກເຊົາຊື່ໆເນາະ. ທາງທີ່ຊິເປັນເຮືອນຄົວເນາະ. ແມ່ນລະ. ອັນນັ້ນເດີ ອັນນັ້ນຖົ່ວໄດ້ເດີ. ໄດ້ບໍ່? ໄດ້ ໄດ້ ຕາມໃຈ. ໂອ້ ໂອເຄ. ແຕ່ວ່າມັນຫົກ. ເອົ້າ ບໍ່ເປັນຫຍັງ ທຳມະດາແຫຼະ. ເມືອງເຈົ້າເດີ. ເຮັດລາບປາ. ໂອ້ ພັນບາຊື້ມາເລີຍ. ໂອເຄ. ອັນນີ້ແມ່ເຮັດລາບ ນີ້ ເຮັດລາບບາຍເຂົ້າໜຽວ. ເຮັດລາບ ລາບປາ ລາບປາ ລາບປານ້ອຍ. ລາບປານີ້ແບບ ລາບປາ ແມ່ນລາບແລະນາບ. ນາບ. ນາບນີ້ແປວ່າອັນ ໝົກຫັ້ນບໍ່? ແມ່ນ. ແມ່ນ. ໂອ້ ອັນໄທ ແຕ່ວ່າເຮົາແຂນໄຟ ບໍ່ໄດ້ໃສ່ເຂົ້າເບືອໂຕນີ້ ຖ້າຈະໝົກໜຶ່ງມັນໃສ່ເຂົ້າເບືອ. ໂອ້ ໝົກລະແມ່ນໜຶ້ງ ອັນນີ້ເຮົານາບໃສ່ໄຟ. ນາບ ໂອ້ ນາບນີ້ຊິປີ້ງເອົາເນາະ. ແມ່ນ. ໂອ້ ຮະ? ໂອ້ ອັນແມ່ນີ້ເພິ່ນດີໃຈເດ້ເນາະ ໄດ້ມາ ກັບມາລາວນີ້. ດີໃຈຢູ່ ດີໃຈ ຄິດຮອດຫຼານ. ໂອ້ ກະຄິດຮອດທາງພຸ້ນແນ່ເນາະ. ແມ່ນ. ຫຼານຢູ່ພີ້ຫຼາຍກ່ອນເດ້. ກະທ່ຽວໄປທ່ຽວມາຫັ້ນແຫຼະ. ໂອ້ຍ ເນາະ ເມືອງ່າຍໄຄຢູ່. ໂອ້ ກະຊິໄຄຢູ່ດອກ ອະນາຄົດທາງໜ້ານີ້ກະຊິທ່ຽວໄປທ່ຽວມາແບບສະບາຍ. ເພາະວ່າຊ່ວງນີ້ກະຢາກຍາກ. ແມ່ນ. ສຳລັບຫຼາຍຄົນເດ້ ທ່ຽວໄປນີ້ ພວກອັນບັດຂຽວນີ້ແຮ່ງຍາກ. ໂອ້ ເປັນລະອັນເຮົາຄຳ. ໂອ້ ເພິ່ນໄປຫຼິ້ນຫຼວງພະບາງ. ເຮົາກະວ່າຢູ່ ຄັນເພິ່ນບໍ່ໄດ້ໄປພຸ້ນ ເຮົາກະຊິຊວນເພິ່ນມາຫຼິ້ນນຳຢູ່. ໄປດົນບໍ່ນະ? ເພິ່ນຊິໄປປະມານ 2 ມື້. 2 ມື້. ໂອ້ ບາງເທື່ອກໍໄດ້ພາເພິ່ນມາ. ໂອ້ ຫາກອັນໃດຊິກັບປາກຊັນຊັ້ນດອກ ຍັງວ່າຢູ່. ກັບມາ ກັບມາອີກມື້ອື່ນ. ກັບໄປ ຮະ? ກັບມາພ້ອມກັນອີກ. ຊິກັບມາບໍ່? ແມ່ນ. ໂອເຄ ບາງເທື່ອໄດ້ເຈີຄຳຢູ່ຊັ້ນນະ. ໄປນຳກັນບໍ່ປາກຊັນ? ໂອ້ ຢ້ານບໍ່ໄດ້ໄປດອກ ເພາະວ່າຍັງຄາອັນນັ້ນຢູ່. ໂອ້ ເຈົ້າກໍຊິໄປເນາະ? ໄປ. ຊິພາ ມັກຢູ່ບໍ່ເມືອງລາວ? ມັກ ມັກຫຼາຍ. ແມ່ນ. ອ່າຮະ. ໂອ້ ມັກລະບໍ່ຢູ່ນີ້ ເພາະວ່າຢູ່ນີ້ທຸກສິ່ງທຸກຢ່າງເດ້ ຄັນຊິເວົ້າລະ ບໍ່ວ່າແຕ່ອັນການຢູ່ການກິນ ແບບຄົນເຮົາກໍນິໄສດີຢູ່ຕິ. ໂດຍ. ເຮົາໄປໃສມາໃສກະ ເຮົາບໍ່ໄດ້ຄິດວ່າຊິມີແບບອັນຕະລາຍຫຍັງຫັ້ນນະ ເຮົາໄປໃສມາໃສກະສະດວກສະບາຍ. ແມ່ນ. ງ່າຍຢູ່. ໝົດທຸກຄົນກະນິໄສດີ ແລ້ວກະການຢູ່ການກິນມັນກະບໍ່ໄດ້ແພງເດ້ ແບບເຮົາໄປກິນເຂົ້າປຽກນີ້ລະ ມື້ກີ້ນີ້ເນາະ. ສີ່ຄົນ ແລ້ວກະນ້ຳສີ່ອັນ ເບິດ 200,000 200,000 ກະບໍ່ຮອດ 10 ດອນ. ຖືກແລ້ວເນາະ. ຖືກ 88 ເທົ່ານີ້ບໍ່? ຢູ່ອາເມລິການີ້ ຫ້ວຍ ຖ້ວຍໜຶ່ງມີເລີຍເດ້ ເກືອບ 20 ດອນ. ໂອ້ ແມ່ນແຫຼະ. ຖືກສຸດກະ 16 17 ຫຼຽນ ຖ້ວຍນ້ອຍເນາະ. ແມ່ນ ຖ້ວຍນ້ອຍ ຄັນຖ້ວຍໃຫຍ່ກະພຸ້ນແຫຼະ ອັນ 18 19 ຫຼຽນ. ມັກຫຍັງກໍແມ່? ມັກສະລິງປິງ. ມັກສະລິງປິງ. ມັກອັນ ມັກເຟືອງຝຣັ່ງ. ເພື່ອຝຣັ່ງ. ຕອນນີ້ເຮົາຄືວ່າແມ່ນຕົ້ນໝາກຍົມ ບໍ່ແມ່ນເນາະ. ແມ່ຢູ່ພຸ້ນເບິ່ງຄລິບເຈົ້າທຸກມື້ ມື້ນີ້ແມ່ເບິ່ງນີ້. ບໍ່? ແມ່ນ. ໂອ້ ຄືຮອດປະເທດລາວເດ້. ໂອ້ ຂອບໃຈຫຼາຍໆເດີແມ່ ເປັນ FC ເນາະ. ໂດຍ. FC ຄົນບ້ານນອກ. ມີຫຍັງແບບອັນແນະນຳບໍ່ ວ່າເຮັດແບບໃດ ຖ່າຍແບບໃດໄປ? ລູກເຮັດກໍຄັກແລ້ວ ບໍ່ມີຫຍັງ. ຄັກແລ້ວບໍ່? ໂອ້ ໂອເຄ ຂອບໃຈ. ແມ່ເວົ້າໃຫ້ຟັງດູຫັ້ນນະ ຕອນຄ່ຳຍັງບໍ່ໄດ້ເອົາຊ່ອງລົງຫັ້ນນະ ຢາກເຫັນໜ້າອ້າຍໂຈ້ ໃຈຊິຂາດ. ບໍ່? ຢາກເຫັນໜ້າ. ໂອ້ ເຫັນແຕ່ໄຂ່ນີ້ ເຫັນແຕ່ແຂນລົງໄປເນາະ. ແມ່ນ. ເອີ ຊື່ຫຼິ້ນອ້າຍໂຈ້ແມ່ນຫຍັງ? ອ້າຍຫຍັງ? ຊື່ຫຼິ້ນລາວ ອ້າຍແຂນ ບໍ່ແມ່ນຫວາ? ລືມລະ ຕື່ນເຕັ້ນແຮງ ລືມຊື່ຫຼິ້ນອ້າຍໂຈ້ເລີຍ. ໂອ້ ລາວຈົນຕັ້ງຊື່ໃຫ້ ອ້າຍແຂນ. ເອີ ລາວຕັ້ງຊື່ໃຫ້. ໂອເຄ ໂອເຄ. ລາວຢາກເຫັນໜ້າ. ຄັນບໍ່ເຈີອັນທ້າວຄຳ ບໍ່ເຫັນໜ້າລາວແລ້ວວ່າ. ໂອ້ ໂອເຄ. ຕະຫຼົກ. ຂອບໃຈຫຼາຍໆເດີແມ່ ຍິນດີທີ່ໄດ້ມາຮູ້ຈັກ. ໂດຍ. ມາແລ້ວ. ເດ້ ແຟນຄລັບ ແຟນຄລັບນຳເບີໜຶ່ງ. ບໍ່ໄດ້ ອັນນີ້ນອນບໍ່ຫຼັບແນ່. ໂອເຄບໍ່ໄປເນາະ? ໂອເຄ. ໂອ້ ຄັກຫຼາຍ. ໄປໃສແດ່? ໄປໃສແດ່? ຄາເຟກັບຕະຫຼາດ. ໂອ້ ງາມບໍ່ຄາເຟ? ຄັກບໍ່ຕະຫຼາດ? ງາມ ງາມ. ເລາະຫຼາຍບ່ອນ ເລາະຕະຫຼາດ ແລ້ວຍ່າງຢູ່ນຳເສັ້ນທາງບ້ານດົງຄຳຊ້າງເນາະ. ແມ່ນ. ຂາຍເດີ ໄດ້ຍິນວ່າມີຄົນຊື້ແລ້ວວ່າ ປ້າແນັດ. ເອີ ມື້ແລງເຂົາວ່າຊິມາເບິ່ງວ່າຊັ້ນ. ໂອ້ ມາເບິ່ງ ມາເບິ່ງຊື່ໆ. ແມ່ນ ເຂົາຊິເອົາ. ຈັກເດືອນລະນີ້? ອັນນີ້ເດືອນປາຍ. ໂຕດຳໆນີ້ແຮງຕຸ້ຍເນາະ. ໂຕເດືອນປາຍ ອ້ວນດີ. ໂອ້ ດື້ແມ່ເດີ. ເອົາບໍ່ ອ້າຍໂຈ້ໂຕໜຶ່ງ? ໂອ້ ບໍ່ມີເວລາ ບໍ່ມີເວລາເທກແຄດອກ. ຍັງຊິກັບເມືອພຸ້ນອີກຕິ? ໂອ້ ຄັນຢູ່ລາວເລີຍນີ້ຊິເອົາຢູ່. ເອີ ຢູ່ເລີຍຈ້າ. ປີ້ງເປັດກິນຢູ່ຕິ? ກິນ. ຕຳບັກຫຸ່ງເພິ່ນມັກນະ. ໂອ້ ເດ້ ເຫັນບໍ່ ແມ່ເຖົ້າຮູ້ດີເດ້ນະ. ແມ່ເຖົ້າຈັ່ງຮູ້ວ່າ ແມ່ເຖົ້າຮູ້ດີເພິ່ນມັກຫຍັງ. ແຟນຄລັບໂຕນັ້ນແທ້ໆນີ້ນະ ຮູ້ເບິດ ແຟນເບີໜຶ່ງແທ້ໆ ເປັນອັນນີ້ນະ. Thank you thank you. ເພິ່ນວ່າແນວໃດພໍ່ບາຍ? ອັນໃດ? ວ່າ ໂອ້ຍ ອັນເສຍດາຍ ໂທລະທັດນີ້ເພິ່ນວ່າໄດ້ເດ້ ເພິ່ນວ່າເບິ່ງໄດ້ເບິດວ່າຊັ້ນ. ເພາະວ່າຢູ່ໂທລະທັດຢູ່ໃສກໍເບິ່ງໄດ້ ເຂົາວ່າ. ເຢ້ ແມ່ເຖົ້າ. ອັນນີ້ມັນຢູ່ໃສກໍໄດ້. ອັນນີ້ຊິເປັນເປັດເທດບໍ່ ຄັນເອີ້ນ? ແມ່ນ ເປັດຂີດເນາະ. ເປັດອັນລ້ຽງເອົາບໍ່ ຫຼືວ່າຊື້? ເອົາ ຊື້ເອົາ ຊື້ເອົາ ລ້ຽງບໍ່ໄດ້ດອກຢູ່ເຮືອນ. ເຮົາກໍໄດ້ອອກມາຢ້ຽມຢາມເນາະ. ເຮົາເພິ່ນມາຈາກອັນມິນນີໂຊຕາ ຫາກໍມາ ຫາກໍມາມື້ທີເທົ່າໃດນີ້? ວັນຈັນມາຮອດ. ວັນຈັນທີ ນັ້ນແຫຼະ ຈັນທີ 11. ໄປຢູ່ມິນນີໂຊຕາດົນເຕີບເນາະ. ແມ່ນ. ມາຖືກອັນຈັງຫວະເລີຍ ພໍດີອັນຢູ່ພຸ້ນກໍບໍ່ແມ່ນສະໂນລົງແລ້ວບໍ່? ມື້ເຮົາມາດາວວ່າລົງໜ້ອຍ ລົງໜ້ອຍໜຶ່ງບໍ່? ແມ່ນ. ລົງໜ້ອຍໜຶ່ງ. ເຢຍ. ໂອ້ ອາກາດທີ່ພຸ້ນໜາວພິລຶກອະ. ຫາກປີນີ້ໂອເຄເດ້ ປີນີ້ມັນຍັງ in the 50 people are still golfing. ໂອ້ ຍັງຕີກອຟຢູ່. ແມ່ນບໍ່? ເຢຍ. ໂອ້ ຍັງຕີກອຟຢູ່. ດຽວອັນນ່າ ເຫັນແທັກກຸ່ມມາຢູ່ ແຊັດກຸ່ມມານີ້ ເຂົາຈັດຕຽມຊິໄປຕີລະ ວີກເອັນນີ້ນະ. ໂອ້. ສະນັ້ນອາກາດຍັງດີຢູ່. 50 ລົງຊ້າເນາະ ປີກາຍນີ້ລົງແລ້ວ. ແມ່ນ ແມ່ນ. ເຮົາໄດ້ເວົ້າກັບອັນບາງຄົນຢູ່ ເຂົາເຈົ້າມາຈາກມິນນີໂຊຕານີ້ແຫຼະ ເຂົາເຈົ້າແບບອັນມາຢູ່ລາວ 6 ເດືອນ ແລ້ວກັບໄປຢູ່ພຸ້ນ 6 ເດືອນ ແປວ່າຍາມໜາວນີ້ ເຂົາເຈົ້າຊິມາຢູ່ລາວພີ້. ໂອ້ ໜາວຫຼາຍ. ເອີ ໜາວຫຼາຍອີ່ຫຼີໃດ໋ ຢູ່ມິນນີໂຊຕາແມ່ນບໍ່? ເຮົາບໍ່ເຄີຍໄປ ແຕ່ວ່າເພິ່ນເວົ້າໃຫ້ຟັງ ເຮົາກໍວ່າ ໂອ້ ເລິກປານນັ້ນພຸ້ນນະ. ໜາວຈົນອອກເຮືອນບໍ່ໄດ້ພຸ້ນແຫຼະ. ໂອ້ ຊອກເບິ່ງແຕ່ບ່ອນຢ້ຽມຫັ້ນແຫຼະ ຍາມສະໂນຕົກນະ. ບໍ່ກ້າອອກເນາະ ບໍ່ເປັນ ມັນໜາວ ອອກບໍ່ໄດ້. ອອກໄດ້ຢູ່ ແຕ່ເພິ່ນບໍ່ມັກໜາວ ເພິ່ນມັກອຸ່ນເດ້. ນີ້ແຫຼະເພິ່ນຄ່ອຍຢາກກັບມາຫັ້ນນະ ເພາະວ່າຍາມໜາວເພິ່ນແຮ່ງບໍ່ໄດ້ອອກໄປໃສ ນອກຈາກອອກໄປ ໄປວຽກເນາະ ເພິ່ນເຮັດວຽກຢູ່ອັນນ່າ ຮ້ານອາຫານພີ່ນ້ອງ ເພິ່ນກະ ອັນນັ້ນເປັນອັນ ແມ່ນຫຍັງເກາະ weekend vacation ເພິ່ນໄດ້ໄປເຮັດວຽກຫັ້ນນະ ຢູ່ບ້ານຫັ້ນເພິ່ນບໍ່ໄດ້ມັກຢູ່ນັ້ນ ໄປເຮັດວຽກເພິ່ນມ່ວນ. ໂອ້ ໄດ້ລົມນຳໝູ່. ໂອ້ ແມ່ເຖົ້າ ອັນເຮັດວຽກບໍ່ຢູ່ເພິ່ນ? ແມ່ນ. ເຮັດວຽກອີ່ຫຍັງ? ຮ້ານອາຫານ. ຮ້ານອາຫານ. ແມ່ນ ທິດໜຶ່ງສອງເທື່ອ. ບາງເທື່ອກໍສາມເນາະ. ບາງເທື່ອກໍສາມ. ສຸກເສົາທິດ. ຄັນມີຄົນຂາດກໍໄປເພີ່ມ. ເພິ່ນມັກເດ້ ມ່ວນບໍ່ແມ່ ເຮັດວຽກ? Busy ຫາກມ່ວນເນາະ. ແມ່ນ. ນັ່ງຢູ່ບ້ານມັນເຫງົາ. ແມ່ນແລ້ວບໍ່? ແມ່ນຂີ້ຮ້າຍເຮົາກໍຕ້ອງໄດ້ໄປ ອັນ ອອກບ້ານເນາະ ໄປເຮັດນັ້ນເຮັດນີ້ ພໍໃຫ້ໄປບ້ານທຸກມື້ກໍຫ້ວຍ ອັນເຫງົາອີ່ຫຼີແລ້ວ. ເອີ ຄັນບໍ່ມີຄລິບອ້າຍໂຈ້ເບິ່ງນີ້ ອັນນ່າ ຄົນບ້ານນອກເບິ່ງນີ້ແຮງ ອັນນ່າ ແຮງເຫງົາບໍ່? ໄດ້ເບິ່ງຄລິບນີ້ໂອເຄແມ່ນບໍ່? ໂອເຄ ໄດ້ເບິ່ງຄລິບ ໄດ້ເຫັນເມືອງລາວເດ້. ໂອ້ ໄດ້ເຫັນເມືອງລາວແລ້ວກໍຄິດຮອດເນາະ. ແມ່ນ. ແມ່ນແລ້ວ ເພາະວ່າວິດີໂອ ເພິ່ນຢູ່ພຸ້ນເພິ່ນເຫັນທົ່ວເບິດແລ້ວເມືອງລາວນະ. ແຕ່ຢູ່ລາວນີ້ບໍ່ເຫັນທົ່ວ ໄດ້ໄປຕ່າງປະເທດນີ້ບໍ່ໄດ້ເຫັນເມືອງລາວ. ຫຼາຍຄົນ ຄົນລາວເຮົາໄປຢູ່ຕ່າງປະເທດຫຼາຍປີແລ້ວ ບາງຄົນ 30 40 ປີບໍ່ເຄີຍມາຢ້ຽມຢາມບ້ານເຮົາກໍມີຫຼາຍຄົນ. ແມ່ນບໍ່ ບາງຄົນບໍ່ໄດ້ມາຈັກເທື່ອກໍມີ. ແມ່ມີລູກຈັກຄົນນະ? ຫ້າຄົນ. ຜູ້ຍິງເບິດບໍ່? ໂອ້ ຜູ້ຍິງເບິດ. ອັນຜູ້ນີ້ເປັນຜູ້ກົກເນາະ? ແມ່ນ. ໂອ້ ແລ້ວອັນນັ້ນເມຍຂອງເຈົ້ານີ້ເປັນຜູ້ ຜູ້ຫຼ້າ. ລູກຫຼ້າ. ເປັນເຂີຍລູກຫຼ້າ. ໂອ້ ຫຼ້າ ເປັນຫຼ້າເປັນກົກ. ເມຍມັນກໍມາຢູ່ນຳແຕ່ກີ້ນະ ກັບລູກສາວຢູ່ແຕ່ນ້ອຍ. ອັນນີ້ ຢູ່ນຳແຕ່ໄດ້ 4 ປີແລ້ວແມ່ນນະ. ແມ່ນ. ໄດ້ 4 ປີແລ້ວມາຢູ່ນຳ ແຕ່ຕອນຍັງບໍ່ໄດ້ສ້າງຄອບຄົວພຸ້ນນະ. ຢູ່ນຳເຈົ້າບໍ່? ແມ່ນ ຢູ່ໃນໂຮງຮຽນ ແຕ່ກີ້ເຮົາຢູ່ໃນໂຮງຮຽນເດ້. ຕອນເອື້ອຍຍັງຮຽນ ເປັນອາຈານສອນຢູ່ອັນວິທະຍາໄລຄູເດ້. ໂອ້ ໂອ້ ບໍ່ໄດ້ຢູ່ບ້ານຫຼັງນີ້? ບໍ່. ບ້ານຫຼັງນີ້ຫາກໍ່ສ້າງ? ບ້ານຫຼັງນີ້ຍ້າຍມາຢູ່ຈັກປີແລ້ວວະ 2004 ເນາະ ມາຊື້ດິນຢູ່ນີ້ນະ 2004 2005 ປະມານ 2009 ນີ້ແຫຼະ ມາຢູ່ນີ້ນະ 2009 2010 ນີ້ແຫຼະ. ໂອ້ ແຕ່ວ່າບ້ານນີ້ນີ້ປຸກແລ້ວປີ 2009. 11 ແມ່ນບໍ່? ປະມານນີ້ແຫຼະ ບໍ່ຈື່ຄັກ. ຈື່ແຕ່ວ່າມາຊື້ດິນຫັ້ນນະ ຄືພາລູກສາວຜູ້ຫຼ້ານີ້. ເອີ ຊື້ດິນແລ້ວກໍປຸກບ້ານຫຼັງນີ້. ແມ່ນ. ແລ້ວກໍມາຢູ່ນີ້ເລີຍ. ປະມານປີ 2011 ບໍ່? ແມ່ນໆ ເນາະ. ໂອ້ ເພິ່ນກໍມາຢູ່ນີ້ນຳ ແລ້ວກໍຈົນວ່າໄດ້ກັບນ້ອງເຂີຍແລ້ວຈຶ່ງໄປພຸ້ນ. ໂອ້ ແຕ່ວ່າເພິ່ນມາແຕ່ງເອົາເນາະ. ແມ່ນ ແຕ່ງເອົາ ແລ່ນໜັງສື ແລ້ວກໍເອົາໄປຢູ່ພຸ້ນ. ບໍ່ ມັນມາເຮັດວຽກຢູ່ນີ້ ກໍເລີຍເຈີເພິ່ນ. ເພິ່ນມາເຮັດວຽກເລີຍມາເຈີກັນ. ມາເຮັດວຽກ ມາຢູ່ນີ້ໄດ້ 2 ປີ ມາເຮັດວຽກຢູ່ນີ້ແຫຼະ ກໍເຈີເພິ່ນ. ຕອນເພິ່ນຊິໄປທຳອິດກໍຢາກໃຫ້ໄປເດ້ ຢາກໃຫ້ໄປເດ້ເນາະ ບໍ່ມີພີ່ມີນ້ອງເດ້ຢູ່ພຸ້ນນະ. ເອີ ມີແຕ່ອັນນ່າ ເພິ່ນໄປຖືວ່າຜູ້ດຽວເລີຍເນາະ ໄປຫານ້ອງເຂີຍນະ ຖືວ່າແຕ່ກໍໂອເຄແລ້ວ ກໍຖືວ່າ ໂອ້ ໄປພຸ້ນເຮົາກໍເພິ່ງໄດ້ແບບວ່າອັນນັ້ນນະ. ອ້າວ ຄັນໃຫ້ແຕ່ເຂີຍໄປ ມັນກໍບໍ່ໄດ້ແລ້ວອັນນີ້ ບໍ່ຍອມເດີ ຕ້ອງໄດ້ເອົາເມຍໄປນຳເດ້. ບໍ່ຍອມ ຕ້ອງໄດ້ເອົາໄປນຳ ເລີຍໄດ້ໄປ. ເອີ ແຕ່ງແລ້ວບໍ່ໃຫ້ເອົາໄປນີ້ ຫ້ວຍ. ໄປແລ້ວກໍເພິ່ນກໍມາເອົາອັນນັ້ນແມ່ເຖົ້າໄປຢາມ ບັດນີ້ນະ. ບັດນີ້ແມ່ເຖົ້າມາສົ່ງແມ່ເຖົ້າ. ມື້ມາສົ່ງແມ່ເຖົ້າຫັ້ນບໍ່ໄດ້ອັນນ່າ ບໍ່ໄດ້ເຊີໄພແມ່ເຖົ້າມາເດ້ ບໍ່ໄດ້ດີໃຈແມ່ເຖົ້າມາເດ້ ດີໃຈນ້ອງເຂີຍພຸ້ນນະມາ ຜູ້ໃດກໍໄດ້. ໂອ້ ບໍ່ໄດ້ບອກເພິ່ນ. ເອີ ໂຫ ຈັງໆ. ແມ່ກໍບໍ່ຮູ້ຈັກ. ເອີ ມາສົ່ງແມ່. ໂອ້ຍ ຄືວ່າເຈົ້າໂລດແຄມທາງທີ່ຄືເຕືອນໃຈ. ນ້ອງສາວກໍບໍ່ບອກອີກວ່າເພິ່ນວ່ານ້ອງເຂີຍຊິມາສົ່ງ ບໍ່ບອກ. ເອີ ມາລົມໂທລະສັບກັບນ້ອງສາວຢູ່. ເອົ້າ ດາວ ຄືພໍ່ວ່າອ້າຍເດ້ມາຫັ້ນ ອັນນຸ່ງເສື້ອກັບສີເຄີຍ ອັນຄືວ່າເຄີຍເຫັນ ອັນໃສ່ໝວກຄືກັນ ຮູບຮ່າງໜ້າຕາ ນ້ອງສາວກໍບໍ່ວ່າຫຍັງເດ້ ແມ່ນຄົນຄືຕິ ເພິ່ນວ່າ. ເລື່ອງຍ່າງອອກມາ ພວກນີ້ໄດ້ເຫັນ ອັນນີ້ອັນຍັງໄປຫາແມ່ເຖົ້າ ອ້າຍ ພວກມັນມາແຂກຂັບອັນເດີນບິນ. ດີໃຈເຫັນເຂີຍກ່ອນຫັ້ນນະ ດີໃຈເຂີຍມາ ແມ່ເຖົ້າ ລືມເລີຍແມ່ເຖົ້າ. ເປັນຕາຢາກຫົວຢູ່ວ່າ ໂອ້ຍ. ອັນແນວນີ້ກໍຊິບໍ່ບອກເພິ່ນຫັ້ນນະ. ເພິ່ນຊິຫຼົງເວົ້າຕອນລົມກັນນີ້ຫັ້ນນະ ກໍເລີຍບໍ່ບອກ. ເຊີໄພແລ້ວວ່າຫຍັງວະ? ແລ້ວກໍເພິ່ນກໍບໍ່ມີໃຜຮູ້ເນາະວ່າເຈົ້າຊິມາເນາະ. ແມ່ນ. ແມ່ນ ຮູ້ແຕ່ແມ່ເຖົ້າ ຝ່າຍພີ່ບໍ່ຮູ້. ມາແບບເຊີໄພ ແມ່ນແຫຼະ. ຮູ້ຈັກຄົນນະ. ລົມກັນ ນ້ອງສາວກໍບອກວ່າ ສັ່ງເອົາອັນນັ້ນອັນນີ້ເດີ ກໍກຽມແມ່ນທາງນີ້ກໍໄດ້. ອັນແມ່ນໃຜຊິມາ? ເອື້ອຍຮັກອີ່ຫຍັງເພິ່ນຊິມາ ຊິກັບວັນທີເທົ່າໃດ? ປະມານວັນທີ 20 ປາຍນີ້ແຫຼະ ເພິ່ນວ່າເດ້. ກໍບໍ່ຮູ້ວ່າແມ່ນນ້ອງເຂີຍຊິມາເນາະ. ເອົາ ກໍກຽມ ອັນນ່າ ຊິຝາກໄດ້ຫຼາຍບໍ່ ຖາມ ກໍຊິໄດ້ອັນປະມານ 20 ປາຍໂລແຫຼະ ເພາະວ່າຊິເອົາເງິນໃຫ້ເຂົາເຈົ້າ ເພິ່ນວ່າເດ້. ອັນນັ້ນກໍເຊື່ອເລີຍ ທາງນີ້ກໍໄດ້ເຊື່ອເນາະ. ແຕ່ຢາກຫົວຫຍັງວະ. ຊ່ອງຢູທູບແມ່ເຖົ້າອັນນ່າຕິດໃຈ ຊິມາຢາມໄດ້ ເພິ່ນວ່າກອງຖ້າຫຼາຍໆມື້ລະ ຕັ້ງແຕ່ມື້ນ້ອງເຂີຍມາແລ້ວ ເພິ່ນເວົ້າ ເພິ່ນຖ້າ ເພິ່ນຈະນັ້ນແຫຼະ ເພິ່ນວ່າຄິດຮອດບ້ານເດ້ ເພິ່ນບັນລະຍາຍວ່າ ຢູ່ຕ່າງປະເທດຫັ້ນເຫັນເບິດ ແມ່ເຫັນເບິດ ເພິ່ນວ່າ ປະເທດລາວນີ້ ເພິ່ນວ່າເດ້ ຢູ່ລາວນີ້ຍັງບໍ່ເຫັນ ເພິ່ນວ່າ. ແມ່ນ ເພາະວ່າເພິ່ນບໍ່ໄດ້ໄປໃສເດ້ ໄປແຕ່ຕາມທາງເຄີຍທ່ຽວແມ່ນບໍ່? ເບິ່ງນຳ ຮູ້ເບິດນະ. ເພິ່ນຜູ້ຕິດຕາມເດ້. ໂອເຄເນາະ ຄລິບຕອນນີ້ມັນກໍຍາວເກີນພໍແລ້ວ ເພິ່ນຈະລົມກັນໄດ້ຫຼາຍໆ ແລ້ວກໍຍາວ. ດຽວພີ່ນ້ອງຊິເບື່ອເບິ່ງ ສະນັ້ນຂໍປິດຄລິບເທົ່ານີ້ກ່ອນເດີ ເຈີກັນຄລິບໜ້າເນາະ.